ບາຍດີຍາມແລງເດີທຸກຄົນ. ມາເບິ່ງອາກາດຊ່ວງຍາມແລງ. ພໍດີຊ່ວງນີ້ເລີກວຽກມາ ມັນກໍແບບວ່າຍັງບໍ່ທັນຄ່ຳເນາະ, ກໍມີເວລາໄດ້ມານັ່ງຫຼິ້ນຢູ່ທາງຫຼັງບ້ານ, ເບິ່ງລົມຢູ່ຫຼັງບ້ານນະ ເຢັນໆ. ແຕ່ວ່າອັນເຮົາປຸກເຮືອນນະ ໂຊກດີເນາະ ທີ່ວ່າຖືກ ເຮົາປຸກ ມັນຈະປິ່ນໄປທາງຕາເວັນອອກກັບອັນທິດໃຕ້ຫັ້ນນະ, ທິດຕາເວັນອອກສຽງໃຕ້ນະ. ມັນກໍເລີຍເປັນທິດລົມຫັ້ນນະ, ມັນຢູ່ທາງຫຼັງບ້ານ ທາງໜ້າບ້ານເນາະ. ແຕ່ວ່າທາງຫຼັງບ້ານຊິເຢັນກວ່າເນາະ, ເພາະວ່າລົມມັນຊິແຮງກວ່າທາງໜ້າບ້ານ. ແຕ່ທາງໜ້າບ້ານນະ ມັນກໍຊິມີລົມຜ່ານຄືກັນ, ມັນເປັນຄືຈັ່ງລວງລົມນະ, ທາງລົມນະ. ຢູ່ໃສກໍໃກ້ ໄກບໍ່ໄດ້ແມ່ນບໍ່? ຮະ? ຢ້ານແຮງຫວາ? ຮະ? ຢ້ານແຮງລູກ. ກໍຖືວ່າໂຊກດີເນາະ ເພາະວ່າເຂົາເຈົ້າວ່າ ເວລາເຮົາປຸກເຮືອນແລ້ວຖືກທິດລົມຫັ້ນນະ ມັນຈະເຮັດໃຫ້ອາກາດມັນລ່ວງຫັ້ນນະ. ແຕ່ມານັ່ງຢູ່ຫຼັງບ້ານນີ້ກໍພະຍາຍາມສັງເກດ ຢາກເຮັດອັນນັ້ນອັນນີ້ ມີໂປຣເຈັກຂຶ້ນມາໃນຫົວເຕັມເນາະ, ແຕ່ວ່າບໍ່ມີເງິນທຶນເນາະທຸກຄົນ. ຢາກເຮັດກຳແພງທາງຫຼັງບ້ານ ທີ່ວ່າຕິດອັນເຮືອນອີກຫຼັງໜຶ່ງເນາະ, ແຕ່ກໍບໍ່ຍາວດອກ ປະມານ 12 ແມັດນີ້ແຫຼະ, ແຕ່ວ່າກໍຍັງບໍ່ມີເງິນ. ຫຼັງຈາກທີ່ເຮັດແລ້ວກໍວ່າຢາກເຮັດອັນໜານຜັກແບບຍົກພື້ນຫັ້ນນະ ໃຫ້ຊ່າງເຂົາເຈົ້າມາເຮັດແບບຖາວອນເລີຍນະ. ແລະອີກທາງອັນຂ້າງກຳແພງເບື້ອງໜຶ່ງທີ່ມີຕົ້ນກ້ວຍ ກໍຢາກເອົາຕົ້ນກ້ວຍອອກ ແລ້ວກໍຊິເຮັດອັນໜານຜັກແບບ ເຂົາເຈົ້າເອີ້ນວ່າຫຍັງ ອັນຍົກພື້ນແລ້ວແບບວ່າລຽບຮົ້ວໄປຫັ້ນນະ. ອີກເບື້ອງໜຶ່ງກໍຊິປູກຕົ້ນກ້ວຍປະມານສີ່ຕົ້ນເນາະ. ຫຼັງຈາກນັ້ນອີກຂ້າງໜຶ່ງ ເຮົາກໍຊິປູກອັນໝາກໄມ້ກິນໝາກຈັກຕົ້ນສອງຕົ້ນໃສ່ເນາະທຸກຄົນເນາະ. ເຫຼືອນັ້ນກໍຊິເອົາໄວ້ປູກຜັກ ບໍ່ໃຫ້ມັນມີຮົ່ມຫຼາຍນະ, ເພາະວ່າຖ້າມັນມີຮົ່ມຫຼາຍ ມັນມັກມີແມງໄມ້ ມັກມີຍຸງຫັ້ນນະ. ອັນນີ້ຊິບໍ່ຄ່ອຍມັກປານໃດເນາະ, ຊິພະຍາຍາມປູກບໍ່ໃຫ້ຫຼາຍເກີນຫັ້ນນະ, ແຕ່ວ່າຊິພະຍາຍາມອະນາໄມ ເຮັດໃຫ້ມັນເປັນສັດເປັນສ່ວນຫັ້ນນະ. ແຕ່ວ່າຕອນນີ້ບໍ່ມີເງິນອີ່ຫຼີ, ຄິດຢູ່ໃນຫົວເຕັມໄປໝົດເລີຍ, ຢາກເຮັດນັ້ນເຮັດນີ້ເນາະທຸກຄົນເນາະ. ບາງຄົນເຂົາເຈົ້າມີເງິນນະ ແບບເຮັດຫຍັງກໍໄດ້, ແຕ່ວ່າເຮົານະ ຊິເຮັດຫຍັງຕ້ອງຄິດແບບຄິດຫຼາຍຫັ້ນນະ. ນີ້ເບື້ອງນີ້ແຫຼະທີ່ຢາກເຮັດກຳແພງໃຫ້ມັນສູງຂຶ້ນເນາະ, ແລ້ວຢາກເຮັດແບບ ເຂົາເອີ້ນວ່າຫຍັງ ໝາ ມັນມີໝາ ເຂົາເຈົ້າກໍມີໝາຄືກັນ, ແລ້ວໝາມັນແບບມັກເຫົ່ານະ, ແລ້ວໝາຕົວເອງກໍດື້ແດ່, ແບບວ່າເວລາເຂົາເຈົ້າຍ່າງໄປນັ້ນໄປນີ້ນະ ຈະໄປເຫົ່າ ຢ້ານເຂົາເຈົ້າລຳຄານ. ນີ້ແຫຼະ ຢາກເຮັດກຳແພງໃຫ້ສູງຂຶ້ນຫັ້ນນະ. ກັບຂ້າງເບື້ອງນີ້ເຮົາກໍຢາກເຮັດແບບວ່າ ປູກຜັກຍົກພື້ນຫັ້ນນະ, ແລ້ວກະພື້ນທາງລຸ່ມຢາກປູກແບບເປັນຫຍ້າທຽມອີ່ຫຍັງກໍໄດ້ເນາະ, ບໍ່ໃຫ້ຫຍ້າມັນຂຶ້ນຫັ້ນນະ, ເພາະວ່າມັນຮົກ ຫຍ້າມັນຂຶ້ນຕະຫຼອດ, ມັນຊິມີຕົ້ນອີ່ຫຍັງວະ ຕົ້ນຢານາງຫັ້ນນະ ມັນຈະຂຶ້ນເຕັມຕະຫຼອດຫັ້ນນະ. ເຮົາກໍຊິບໍ່ໄຫວ ຊິມາອະນາໄມຕະຫຼອດເວລານະ, ມັນກໍຄືຊິຍາກ. ກໍພະຍາຍາມຢາກເຮັດໃຫ້ມັນເປັນແບບເປັນລະບຽບ, ຢາກເຮັດໃຫ້ມັນເປັນມາດຕະຖານຫັ້ນນະ, ເຮົາບໍ່ຈຳເປັນຕ້ອງມາແບບວ່າເສຍຫຍ້າອີ່ຫຍັງຕະຫຼອດເວລາເນາະ. ແຕ່ຄິດໄວ້ໃນໃຈວ່າທາງໜ້າບ້ານຢາກ ອ້ອມບ້ານເຮົາຢາກປູແຜ່ນກະເບື້ອງ ຫຼືອີ່ຫຍັງກໍໄດ້ເນາະ ທີ່ວ່າມັນແຜ່ນປູໜ້າບ້ານຫັ້ນນະ, ເຂົາເຈົ້າເອີ້ນຕົ້ນໜອນອີ່ຫຍັງຫັ້ນນະ ປະມານນັ້ນນະ. ເພາະວ່າທຳອິດ ຄຸນສາມີເພິ່ນຢາກປູກຫຍ້າເນາະ, ແຕ່ຄິດ ແຕ່ຕົວເອງກໍຊິລອງລົມກັບລາວເບິ່ງ ເພາະວ່າປູກຫຍ້ານະ ໂຕໝາ ເຮົາມີໝາເນາະ, ໝາມັນໄປຢຽບ ແລ້ວມັນເປື້ອນ ມັນຂຶ້ນມາຢຽບໃສ່ເຮືອນນະ ມັນຊິເປື້ອນເນາະ. ຄັນເຮົາປູກກະເບື້ອງ ປູກອີ່ຫຍັງໃຫ້ມັນສະອາດລະ ເຮົາກໍຈະປູຫຍ້າຕາມຂອບໆນະ ມັນກໍຊິງາມຫຼາຍກວ່າເນາະ. ແຕ່ວ່າໃນຫົວນີ້ກໍຄິດໄວ້ຫຼາຍຫັ້ນແຫຼະ, ແຕ່ວ່າໂປຣເຈັກມັນບໍ່ເກີດ ຍ້ອນຫຍັງ ເພາະວ່າໂຕງໍມັນບໍ່ທັນມາເທື່ອເນາະທຸກຄົນເນາະ. ກໍຊິພະຍາຍາມເກັບເງິນ ແລະ ພະຍາຍາມເຮັດໄປເທື່ອລະໜ້ອຍນັ້ນແຫຼະ. ອາກາດເຢັນສະບາຍຍາມແລງ. ເຂົ້າມາມັນຊິບໍ່ມີມົນລະພິດເລີຍເດ້ທຸກຄົນ, ມັນຄືຊິແບບງຽບສະຫງົບເລີຍ ແບບບໍ່ມີລົດບໍ່ມີຫຍັງ, ເພາະວ່າມັນມີແຕ່ບ້ານ ບ້ານຄົນ ແບບວ່າໃຜກໍເຂົ້າມາແລ້ວກໍແລ້ວຫັ້ນນະ, ມັນຈະເປັນໂຊນໜຶ່ງເລີຍ ແບບວ່າຈະເປັນໂຊນທີ່ງຽບເລີຍແຫຼະ. ກໍຕອນແລກມາຊື້ກໍແບບ ໂອ້ຍ ທາງຍາກຫຼາຍເນາະທຸກຄົນເນາະ, ອັນນີ້ທາງຍາກ ທາງຈົນບໍ່ມີທາງ ຍ້ອນວ່າເພິ່ນໄປຫຼິ້ນຂີ້ດິນ ຂວດຂີ້ດິນຫັ້ນແຫຼະ ໂຕຈະແດງ ທຳອິດວ່າ ໂອ້ ຊິຢູ່ໄດ້ບໍ່ນໍ ອີ່ຫຍັງຫັ້ນນະ, ແຕ່ວ່ານ້ຳປະປາອີ່ຫຍັງກໍຍັງເຂົ້າບໍ່ເຖິງນະ, ໄຟກໍຍັງແບບເປັນສອງສາຍ, ປັດຈຸບັນນີ້ກໍຍັງໄຟເຟສ 2 ຍ່າງຜ່ານເຮືອນຢູ່ແລ້ວເດ້. ເພິ່ນແບບ ຊິຍ່າງໄປອັນສະໜາມຫຍ້າຫຼັງບ້ານນະ ເພິ່ນຕ້ອງຍ່າງຜ່ານແຕ່ນີ້ໄປຫາເຮືອນຄົວ ແລ້ວເພິ່ນກໍຈັ່ງຍ່າງອອກປະຕູ. ເພິ່ນຊິລັດໄປທາງອັນເດີ່ນບ້ານບໍ່ໄດ້. ສະນັ້ນແຫຼະ ເຮົາຈຶ່ງແບບຢາກໃຫ້ໜ້າບ້ານແຖວອ້ອມບ້ານມັນພະຍາຍາມແບບມີກະເບື້ອງ ມີອັນ ອາດຈະຊີເມັນບໍ ອີ່ຫຍັງກໍແລ້ວແຕ່ ແຕ່ວ່າຊີເມັນມັນຮ້ອນເນາະ ຢາກປູກະເບື້ອງຫຼາຍກວ່າເນາະ ກໍລອງເບິ່ງ ກໍບໍ່ຖືກເລກເນາະ ກໍຊິເຮັດບາດດຽວໃຫ້ມັນແລ້ວ ຄືຄົນທີ່ເຂົາເຈົ້າມີເງິນຫັ້ນນະ ແຕ່ວ່າມັນກໍເປັນໄປບໍ່ໄດ້ເນາະ ອັນນີ້ມັນຄືແຄ່ຕົວຄລິບຊື່ໆເນາະທຸກຄົນເນາະ ກໍລໍຕໍ່ໄປ ເຮົາກໍພະຍາຍາມເກັບເງິນໃຫ້ມັນປະຢັດໃຫ້ມັນຫຼາຍຂຶ້ນ ແລ້ວກໍພະຍາຍາມຈະປູກຜັກ ຫາລາຍໄດ້ເລັກໆນ້ອຍໆ ເພື່ອວ່າເຊບເງິນບ່ອນນີ້ຫັ້ນນະ ແລ້ວກໍຊິເອົາມາເຮັດ ອາດຈະບໍ່ເກີນ 2 ປີ ມັນໜ້າຈະແລ້ວຢູ່ເນາະທຸກຄົນເນາະ. ເວລາເຮົາເຮັດໄປເນາະ ມັນກໍຊິມີແນວປ່ຽນແປງວ່າ ອັນນີ້ກໍເປັນຕາເຮັດ ອັນນີ້ກໍເປັນຕາເຮັດ ມັນຊິເຮັດໃຫ້ງົບມັນບານປາຍ ມັນກໍເລີຍບໍ່ແລ້ວຈັກເທື່ອເນາະທຸກຄົນເນາະ. ແຕ່ວ່າຕໍ່ໄປກໍຊິພະຍາຍາມຟິກໃຫ້ມັນຢູ່ໃນກອບຫັ້ນນະ ມັນກໍຊິໄດ້ແລ້ວຈັກເທື່ອໜຶ່ງເນາະ. ສຳລັບຄລິບນີ້ກໍຊິມີເທົ່ານີ້ເດີທຸກຄົນ ບາຍບາຍ ພົບກັນໃໝ່ໃນຄລິບໜ້າ ດຽວຊິມາອັບເດດອີກເທື່ອໜຶ່ງເນາະ.